ລີ່ມອອກຈາກທ່າເຮືອຫຼັກ 24 ນ້ຳງື່ມ 2 ເນາະ. ລອງເບິ່ງວ່າເມື່ອຮອດທ່າເຮືອໄຊສົມບູນຈະໃຊ້ເວລາຈັກຊົ່ວໂມງ. ນີ້ມັນຄວນ ມັນຢູ່ໂນນຫັ້ນ ມັນມີໄດ໋. ຄັນຂຶ້ນຢູ່ໂນນຫັ້ນ ມັນລົດຫຼາຍໆ ມັນມີໄດ໋ ສັນຍານ. ເອີ ໄປທາງນີ້ກັນ ຄິດວ່າໄປພຸ້ນເດ້. Sorry ass DJ. ລົງ ຍັງປະມານຈັກຊົ່ວໂມງຈຶ່ງມາຮອດ? ອີກຊົ່ວໂມງໜຶ່ງເນາະ. ດຽວນີ້ສະບາຍດີຜູ້ຊົມ ນີ້ເຮົາເດີນທາງມາໄດ້ເຄິ່ງທາງອອກຈາກທ່າເຮືອ. ພໍດີໂຊເຟີເຮືອເພິ່ນວ່າຍັງອີກຊົ່ວໂມງໜຶ່ງ ຊິໄປຮອດຈຸດໝາຍໄຊສົມບູນເນາະ. ໂອ້ ທຳມະຊາດເຂົາງາມໆ ເລີຍ. ດຽວນີ້ມາຮອດເຄິ່ງທາງ. ອັນນີ້ແມ່ນເຂື່ອນຫຍັງເກາະ? ນ້ຳງື່ມ 2 ນ້ຳງື່ມ 2. ອັນໜ້າເຂື່ອນມັນແທ້ໆຢູ່ທາງໃດ? ຢູ່ລຸ່ມ. ໄປກ່ຽວໄປທາງນີ້ອີກເນາະ. ໂອ້ ດິນທາງສ່ວນຫຼາຍເນາະ. ແລ່ນທຸກມື້ບໍ່ເຮືອນີ້? ທຳມະຊາດມາກ. ສອງຟາກຝັ່ງຂອງນ້ຳມູນ.ເອົາ ທ່ານຜູ້ຊົມ ກຽມຮອດຈຸດໝາຍປາຍທາງແລ້ວພຸ້ນ ທ່າເຮືອເນາະ ບ່ອນສີແດງໆ ລົງມາໃສ່ນ້ຳຫັ້ນແຫຼະ. ໃຊ້ເວລາ 2 ຊົ່ວໂມງເນາະ ລຸກຂຶ້ນມານີ້ເນາະ. ຊົ່ວໂມງເຄິ່ງ. ຊົ່ວໂມງເຄິ່ງບໍ່? ເກືອບ 2 ຊົ່ວໂມງ ຊົ່ວໂມງເຄິ່ງ ເກືອບ 2 ຊົ່ວໂມງ ພີ່ນ້ອງ. ນີ້ຊິຮອດຈຸດໝາຍປາຍທາງລະເນາະ. ໂອ້ ປະສົບການຄັ້ງທຳອິດເດ້ ຂີ່ເຮືອໜ້າເຂື່ອນນີ້. ຮອດຈຸດໝາຍປາຍທາງແລ້ວພີ່ນ້ອງເອີຍ ຮອດທ່າເຮືອ ເຂົ້າທຽບທ່າແລ້ວ. ໃຊ້ເວລາຊົ່ວໂມງກັບ 30 ນາທີ. ງ່າຍແທ້ ເຮືອເຂົານີ້ ໄກແຕ່ວ່າງ່າຍ. ເຮົາອອກຈາກທ່າເຮືອທຳອິດມາ 13 ໂມງ 00 ພີ່ນ້ອງ ມາຮອດນີ້ກໍ 14 ໂມງ 30 ນາທີ ພໍດີຊົ່ວໂມງກັບ 30 ນາທີ. ໂອ້ຍ ຄຸ້ມແສນຄຸ້ມພີ່ນ້ອງ. ຄ່າໂດຍສານມີແຕ່ພຽງແຕ່ຜູ້ໜຶ່ງ 80 ພັນກີບເນາະ. ໄດ້ຂີ່ເຮືອທີ່ວ່າ ໂອ້ຍ ຊົມທຳມະຊາດຕາມແຄມທາງ ບັກງາມໆ ນີ້ໆ ເຫັນບໍ່ພີ່ນ້ອງ? ເຂົ້າມາຮອດຈຸດທຽບທ່າເຂື່ອນໄຊສົມບູນແລ້ວນີ້ເນາະ. ມື້ນີ້ແມ່ນວັນທີ 29 ເດືອນ 10 2025 ເນາະ ປະມານ. ໂອ້ຍ ສອງຟາກຝັ່ງຕິ ເຮືອຈອດລຽງລາຍຢູ່ເນາະ. ນີ້ຂຶ້ນທຽບທ່າພີ້ແລ້ວ ໂອ້ຍ ຄວາມງົດງາມອະລັງການ ຕາມທຳມະຊາດ ງາມທີ່ສຸດເນາະ. ນີ້ແມ່ນຈຸດທຽບເຮືອເນາະ ຢູ່ໄຊສົມບູນພີ່ນ້ອງ. ເຮົາຂີ່ເຮືອມາແຕ່ຫຼັກ 24 ວັງວຽງ ຈາກທ່າບ້ານຫ້ວຍໝໍ້ ທ່າເຮືອຂຶ້ນມາຫຼັກ 24 ຊິມາໄຊສົມບູນ ມາຈອດຢູ່ຈຸດນີ້ແຫຼະພີ່ນ້ອງ. ນີ້ ມາທຽບຢູ່ນີ້ ນີ້ ອັນນັ້ນແຫຼະແມ່ນເຮືອເຮົາຂີ່ມານີ້ ນີ້ ລຳນີ້ເນາະ. ຈຸດທຽບເຮືອນີ້ ນີ້ ຍັງຈາກນີ້ໄປໄຊສົມບູນອີກເນາະ ເສັ້ນທາງນີ້ ໄດ້ຕໍ່ລົດໄປໄຊສົມບູນ ຫຼືວ່າມີພີ່ນ້ອງມາຮັບເອົາກໍໄດ້ເນາະ ຈາກນີ້ໄປ. ນີ້ ທີມງານເຮົາພີ້ ທີມງານຍັງຢູ່ນີ້ລໍຖ້າ.